ລອງເບິ່ງດູ. ອັນປາກທາງເຂົ້ານີ້ ເຂົ້ານີ້ ບ່ອນຮັບບັດ ເຮົາຕ້ອງຢູ່ຍ່ານນີ້ເນາະ ເຮົາເຂົ້າມາພຸ້ນເນາະ. ບ່າວຕຽງກໍສົ່ງຂ່າວມາວ່າ ບາງເທື່ອກໍຈະໄດ້ເລື່ອນມື້ມາແດ່ເນາະ ນີ້ ໄປຄລີນິກລາວນັ້ນ ພີ່ນ້ອງເອີຍ. ສັກຢາ. ໂດຍ ບ່າວບຸນນຳ ມີແຕ່ຖ້າວ່າມັນຄາດເຄື່ອນ ມັນມີການເລື່ອນກະບໍ່ວ່າກັນເດີ ບ່າວບຸນນຳເດີ ເພາະວ່າຂ້ອຍກະຕອນນີ້ນະມາຄລີນິກ ເຈັບຫົວແຮງນະ ໄຂ້ຂຶ້ນແຮງ ກໍເລີຍມາໃຫ້ເຂົາກວດເບິ່ງເລືອດກ່ອນ ມາສັກຢາຢູ່ຕອນນີ້ ກໍເລີຍຢ້ານວ່າມັນມີການຄາດເຄື່ອນ ຖ້າມັນບໍ່ທົ່ງບໍ່ທັນມື້ນີ້ ກໍບາງທີກໍມື້ອື່ນເດີ. ສຸດແຕ່ວ່າຢາກໄປ ຂ້ອຍກໍໄດ້ຕຽມເຄື່ອງຕຽມຂອງໄວ້ເບິດແລ້ວ ແຕ່ວ່າໄຂ້ກໍຂຶ້ນແຮງສອງສາມມື້ແລ້ວ ບັດມື້ນີ້ບັດມາແຮງ ກໍເລີຍມາສັກຢາ. ຖືວ່າເຮົາຈະໄດ້ບາສີສູ່ຂວັນຢູ່ນີ້ ກໍຖືວ່າຈັດງານແຕ່ງກໍລຽບຮ້ອຍຢູ່ນີ້ ຂຶ້ນເຮືອນກໍຢູ່ນີ້ ບຸນມີກໍຍ່າງຢູ່ນີ້ ນີ້ ເຮືອນຍ່າແມ່ຈັນຕາລີ ຄຳວົງສາເຮົານີ້ ພີ່ນ້ອງເອີຍເນາະ. ຄືວ່າເປັນທຸກຢ່າງ ໂອ້ລົມວຽກງານທຸກຢ່າງ. ໂອ້ ເອົານັ້ນອອກລະກວ້າງເວີຍ. ເບິ່ງໂລດຫຼັງນັ້ນນະ ປະຕູນະ ແລ້ວແລ້ວເດ້ ຫຼັງນັ້ນ. ໂອ້ ແລ້ວແລ້ວເນີ. ປາດໂທ້ ແໜ້ນລຽບຮ້ອຍ ພີ່ນ້ອງເອີຍ. ປ້າ ງາມແທ້ ເຮືອນສາວຕິກນີ້ພຸ້ນນະ. ໂອ້ ສຸດຍອດເນາະ. ປາດໂທ້ ລຽບຮ້ອຍ. ສະບາຍດີທ່ານຜູ້ຊົມເນາະ. ປາດໂທ້ ຄລິບນີ້ນີ້ ເມົານຳຈະພາທຸກຄົນມາອັບເດດ. ໂອ້ ດອກໝາກຕອງ ບັກຫຼາຍໆເນາະ. ນີ້ ມັນໝາກຕອງສົ້ມນະ ພີ່ນ້ອງເອີຍ. ນີ້ ຕົ້ມມາຈົນແຕກເນາະ ກໍກິນໄດ້ຢູ່ ພີ່ນ້ອງເອີຍເນາະ. ນີ້ ໝາກຕອງ ກໍພໍຫວານຢູ່ກໍ. ເອົ້າ ແມ່ນໄດ້ ນາຍຊ່າງນີ້ບໍ່ມາປານນີ້. ນ້ອງນົກ ນາຍຊ່າງບໍ່ມາເທື່ອເດີ. ເອົາ ເຮັດດີໆເດ້ ບໍ່ທັນໃດ ເບິ່ງ. ໂອ້ ຕາຍ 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 ແມ່ນແລ້ວໃດ ນາຍຊ່າງນີ້ ຫຼິ້ນຊອຍເພິ່ນເຮັດວຽກນີ້ເວີຍ. ແນວນີ້ແຫຼະມັນຈຶ່ງຊ້ານະ. ໂອ້ ນ້ອງເປີດໄວຟາຍໃຫ້ ດຽວອ້າຍຈະໂທຫາເຂົາກ່ອນ. ລີ້ກ່ອນແມ່ ຕົວເອງບໍ່ນຸ່ງເຄື່ອງ ຕົວເອງລີ້ກ່ອນແມ່ ພີ່ນ້ອງເອີຍເນາະ. ພໍເພງເດີ ດຽວຊິໂທຫາ ເບິ່ງເປີດໄວຟາຍອ້າຍເດີ. ເຮີ້ຍ ໂອ້ ພໍດີມາລະ ກຳລັງຊິໂທຢູ່ພີ່ນ້ອງເອີຍ. ໄດ້ລະ ຕໍ່ໄປຄືອະນາໄມນີ້ ວຽກງານຕອນແລງມັນຕັດໃບຕອງຫັ້ນ ມຸງ. ສ່ຳນີ້ຫາກໍມາວຽກ ທັນແລ້ວເນາະບາດນີ້. ພີ່ນ້ອງເອີຍເນາະ ແລ້ວກໍໄດ້ໂທປະສານເອົາເຄື່ອງທຸກຢ່າງເນາະ ຖືວ່າສຳເລັດລະ. ຖືວ່າຕໍ່ໄປກໍກຽມຮັບເອົາເຕັນເນາະ ເຕັນທີ່ວ່າຈະມາຮອດນີ້ ພໍໄດ້ສັ່ງມາແລ້ວພີ່ນ້ອງເອີຍ. ເມື່ອກີ້ກໍທາງຜູ້ເອົາມາກໍຄືສ່ຽວເນາະ ສ່ຽວນີ້ຖືກຢູ່ເທົ່າໃດນີ້? ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 700,000 ປາຍ 780 ເນາະ. ອັນນີ້ຊິເປັນຄ່າ ໂອ້ ມາ 780. ທາງນັ້ນກໍເລີ່ມກຽມຈະ ມື້ນີ້ໃຫ້ມັນສຳເລັດທຸກຢ່າງເນາະ. ໜຶ່ງກໍຄືເທບ່ອນລ້າງຖ້ວຍ ສອງມາ ວ່າເລື່ອງປະກອບຫ້ອງນ້ຳ ທາສີເນາະ ທຸກຢ່າງມັນສຳເລັດມື້ນີ້ພີ່ນ້ອງເອີຍ. ຖືວ່າຮີບດ່ວນເນາະ ເພາະວ່າແທ້ເຮົານີ້ກໍບໍ່ຮີບດ່ວນຫຍັງແຫຼະ ມີແຕ່ວ່າອາໄສເຂົານີ້ພໍ ເຮັດວຽກຢາກຊ້າພີ່ນ້ອງເອີຍ ຍອມຮັບເລີຍເນາະ. ແຕ່ກໍບ່າວນຳກໍບັງຄັບມາຈົນໄດ້ພີ່ນ້ອງເອີຍເນາະ. ພີ່ນ້ອງ ແລ້ວຕອນນີ້ກໍຖືວ່າເຕັນເຮົາກໍມາຮອດແລ້ວເນາະ ພ້ອມດ້ວຍກັບສີ. ໂອ້ ເບິ່ງ ອ້າຍເພິ່ນກໍມາກວດວຽກເນາະ ເປັນງວດທີໜຶ່ງແລ້ວອ້າຍເນາະ. ເບິ່ງອັນ ນ້ອງນົກ ເປີດອັນນັ້ນໃຫ້ອ້າຍແດ່. ໂອ້ ນີ້ ນ້ອງເອີຍ ທາງໃດກໍທາງວຽກເນາະ. ເບິ່ງ ແລ່ນມາທາງນີ້ກ່ອນ ມາເຄີຍໄຫຼ. ເອົາລົງບາດນີ້ເລີຍກໍໄດ້. ຈຳນວນ ໂອ້ ເຈີກັນອີກແລ້ວ. ແລ້ວລົດຈະອອກໄດ້ບໍ່? ໄດ້ຢູ່ເນາະ ໄດ້ຢູ່ເນາະ. ໄປຊ່ວຍກັນມາເດີ ຊ່ວຍກັນເດີ. ພໍດີຈຸເມືອງກໍມາກົດວຽກເດ້. ເຮົາປາດທັງສອງຂ້າງເລີຍ ບັດນັ້ນເຮົາກໍເລີ່ມນັ້ນຕັ້ງ. ຈະໄດ້ຂໍກຳລັງທາງບ້ານແຫຼະມາຈັດຕັ້ງກັນຊ່ວຍນີ້ ເພາະວ່າແຖວເຮົາມັນກະຄືວ່າວຽກມັນເປັນວຽກສ່ວນຮວມ. ໂອ້ ເດີໆ ສຽວ ອັນນັ້ນເດີ ອັນເຮົາໂອນບໍ່ເຂົ້າບັນຊີນັ້ນນະ. ແຕ່ວ່າໂອນຂອງເຮົາ ແລ້ວເຮົາໄປໂອນ. ໄດ້ໆ ອັນນີ້ເຮົາກໍຈະໄດ້ໂອນທາງອັນ ເຮົາຊິໂອນເລີຍເດີ. ພໍຮອດມື້ນັ້ນມາແລ້ວຢ້ານມັນຄຸ້ນ ເຮົາຊິໂອນມື້ນີ້ເລີຍ. ນີ້ພີ່ນ້ອງ 700,000 ປາຍ ນີ້ເປັນຂອງສີເນາະ ສີທາຫ້ອງນ້ຳ. ຟໍເຟືອງເນີ ເຟືອງຫຼືເຟືອງ? ເຟືອງ. ພໍ ມັນເປັນສຽງນະ ເຟືອງນະ ເປັນສຽງຂອງຄົນລະເທິງມັກເອີ້ນເຟືອງ ເຟືອງ. ເຟືອງ ນັ້ນລະ ຕະເຟືອງ. ແຕ່ວ່າເປັນຕົວຟໍນະ ເຟືອງນະ ຄັນພາສາກາງແທ້ໆລະເຟືອງ. ເຟືອງ ບໍ່ແມ່ນເຟືອງ ຄັນເຟືອງນະແມ່ນພາສາ ຂະມຸ. ພາສາຂະມຸ ເຟືອງ ບໍ່ຊັດເຈນ. ຕະເຟືອງ ຕະເຟືອງ ຊື່ເຟືອງເນາະ ຟໍໄຟເຟືອງ. ອ້າຍ ອັນບັດມາກາງເຕັນນີ້ ຊິໄດ້ຂໍຄວາມຊ່ວຍເຫຼືອນຳແຮງງານທາງບ້ານຊ່ວຍເດ້ອ້າຍ ກາງເຕັນນະ ຈັດ ໂດຍ ໜ້ອຍເນາະ. ໂອ້ ອ້າຍຄຸນກໍມາ ໂອ້ ອ້າຍບຸນຫຼອດ. ມາວັນນັ້ນກໍຊິຂໍອະນຸຍາດຂົນເຄື່ອງ ເອົາເນາະ ອັນນີ້ຈັບນີ້ໄວ້. ອັນນີ້ສີທາຫ້ອງນ້ຳພີ່ນ້ອງເນາະ ໄປຂົນລົງພີ່ນ້ອງເອີຍ. ລອງເບິ່ງດູ ອັນປາກທາງເຂົ້ານີ້ ເຂົ້ານີ້ ບ່ອນຮັບບັດນະ ເຮົາຕ້ອງຢູ່ຍ່ານນີ້ເນາະ ເຮົາເຂົ້າມາພຸ້ນເນາະ ເພາະເຮົາທຽວມາແຕ່ເທິງເດ້ ບັດເຊີນ. ຄັນຊັ້ນເຮົາເຂົ້າມານີ້ຢູ່ນີ້ ກຳລັງຊິເບິ່ງດົນຕີເອົາໄວ້ໃສ່. ຄະນະປະທານເຮົາຢູ່ພີ້ເນາະ. ເຮົາ ຫຼືວ່າເຮົາ ອັນທາງນີ້ ເຮົາສະເໜີເຂົາເຈົ້າຂໍປິດ ປິດເລີຍກໍໄດ້. ບໍ່ປິດກໍໄດ້ ບໍ່ປິດກໍໄດ້ ເພາະວ່າເຮົາເອົາແຕ່ກົກໝາກພ້າວມານີ້ນະ. ຢ້ານມັນຊິບໍ່ກວ້າງພໍນະ. ບໍ່ ມັນນັ້ນ ເພາະເສັ້ນທາງຫັ້ນມັນກໍມີທາງເວັ້ນໄປພຸ້ນນະ ສອງສາມເສັ້ນພຸ້ນ. ໂອ້ ອ້າຍຄູນເພິ່ນກະທົນ ມື້ອື່ນມີອັນຊາວບ້ານເຮົາມາຊ່ວຍ ບໍ່ແມ່ນແຕ່ເຮົາແຫຼະປະກອບນີ້ ວ່າໄທບ້ານເຮົາຊ່ວຍກັນ. ນ້ອງເອົາມາ 50 ເລີຍ. 10 ເຕັນບໍ່? 10 ເຕັນ. 10 ເຕັນ 10 ເຕັນກໍໄດ້. ເຮັດ 50 ເລີຍ ເພື່ອແຂກທີ່ເຮົາເລົ່າເດ້. ບໍ່ ຄັນຖ້າບໍ່ຢ່າງນີ້ນະກະ ຕອນແລງນີ້ໃຫ້ເຂົາກາງເລີຍກໍໄດ້ນະ. ໄອ້ນ້ອງເຮົານີ້ນະ ກາງເຕັນນີ້ນະ ກາງໄດ້ອັນອະນາໄມໂຕະຕັ່ງໄວ້. ຄືຖືວ່າລົມວຽກຫຼາຍຢ່າງເນາະ ທາງນາຍຊ່າງກັບທາງທີມງານເມືອງເຮົາກໍໄດ້ໄປເຮັດບົດບັນທຶກກັນ ກ່ຽວກັບການກໍ່ສ້າງເນາະ ກໍຖືວ່າສຳເລັດແລ້ວເດ້ພີ່ນ້ອງເນາະ ຖືວ່າເລັ່ງໃຫ້ມັນສຳເລັດໃນມື້ນີ້ທຸກຢ່າງເນາະ. ແລ້ວແຕ່ເຮົາກໍກຽມອະນາໄມອີ່ຫຍັງຕ່າງໆ ເບົານຳ ມື້ແລງກໍຊິໄດ້ໄປສົ່ງບັດເຊີນອີກນີ້ ພີ່ນ້ອງເອີຍ. ຈະໄດ້ສົ່ງບັດເຊີນແດ່ ແລ້ວກໍຊິວ່າເລື່ອງຕໍ່ນ້ຳແດ່. ໂອ້ ຊຸດອັນເຮົາມາຊຸດນັ້ນກໍແມ່ນໂຕະອັນນີ້ນະ ຊຸດງານຊາວລີ. ອັນນັ້ນນີ້ໄດ້ກາງເຕັນນະ ຢ່າງອັນນັ້ນນີ້ ຢ້ານຝົນຢ້ານລົມນີ້ ມີແຕ່ຜ້າມັດທ້າຍມັນນີ້. ເວລາລົມແຮງມັນອອກເລີຍນີ້ ເສຍຫາຍ ວ່າ ມີແຕ່ຄັນມັດກໍໄດ້ ເວລາລົມ ຄັນມັນມີລົມແຮງແລ້ວກໍໄປແກ້ສາຍມັດ. ເອີ ຍາມນີ້ບໍ່ມີດອກເນາະ. ມີແຕ່ຝົນຊັ້ນລະຍາມນີ້. ຝົນຫັ້ນນະບໍ່ເປັນຫຍັງ ມັດ ມັນເວລານ້ຳມັນໂຍດ ມັນຊິລົງ. ອັນນີ້ນີ້ຊິໄດ້ເອົາອັນນັ້ນມາຖອກໃສ່ເດ້ນີ້. ເອົາແຮ່ຢູ່ຫັ້ນ ແຮ່ມາຖອກໃສ່. ຈະໄດ້ຫົວໜ້າລັນເກລຍເຮົານີ້. ໄປຕັກໃສ່. ຕັກໃສ່ມາໃສ່. ເບິ່ງ ຖ້າຢືມລໍ້ເຂົາກ່ອນ ສະລໍມາຖອກໃສ່ອ້າຍຄຸນເນາະ. ບ່ອນອ້າຍຄຸນຊິເຕັ້ນ ບ່ອນອ້າຍຄຸນຊິເຕັ້ນເນາະ. ເອົາລໍ້ມາ ຈຸດນີ້ນະ. ກໍເອົາແຕ່ ເບິ່ງຊັ້ນອອກໄປນອກ ອອກໄປນອກ ຊິໄປນັ້ນກ່ອນ. ແລ້ວອັນນີ້ດຽວນີ້ເຮົາວ່າເລື່ອງລະບົບນ້ຳບາດນີ້ນະ ລະບົບນ້ຳນີ້ມາຮອດໃສລະນີ້ນະ? ໃສ ບໍ່ ເຮົາຈະໄດ້ຝັງມັນນີ້ຄືເກົ່າ ຝັງມັນນີ້ລະໃສ່ແນວນີ້ໄປແນວນີ້ຄືເກົ່າ. ຕໍ່ມັນ ເທົ່າຕໍ່ທາງພຸ້ນເດ້. ເອີ ນີ້ ອັນນີ້ມັນບ່ອນລ້າງມືຊື່ ເທົ່າຕໍ່ຫັ້ນ. ແລ້ວດຽວນີ້ ຝັງມານີ້ນະ ດຽວນີ້ຝັງມາແລ້ວ. ບໍ່ ບໍ່ໄດ້ຝັງແຫຼະ ນີ້ສາຍໃຫຍ່ນີ້ນະ ສາຍຕົວໃຫຍ່ນະ ເຂົາຕໍ່ ນີ້ ເຮົາເອົາຕົວນັ້ນແຫຼະມານີ້ ເອົາເຂົ້າຕົວນີ້ແຫຼະ ມັນກັບມານີ້ນະ ແປວ່າເຮົາຮູດຜັກ ມານີ້. ເອີ ຕໍ່ອອກນີ້ ຫົວລະ ຕໍ່ອອກນີ້. ບາດນັ້ນມາເຮົາຝັງເອົາ ນີ້ ເຂົ້າໄປຢູ່ຫັ້ນ ກໍໂຄ້ງໄລ່ຫັ້ນນະ ສາຍເຮົາດຶງມານີ້ ໄປຝັງ ເຮັດອັນນີ້ເລີຍຫວາ? ມາທາງນີ້ ນີ້ມັນຕໍ່ພີ້ເດ້ ນີ້ ມັນຕໍ່ນະ ນີ້ຫວາ? ແບບວ່າເຂົ້າໄປນີ້ເນາະ ມັນສົ່ງຕົວນີ້ລົງໄປຫາອັນສວນໝາກແຕງຫັ້ນນະ ເຂົ້າຫ້ອງນ້ຳເດ້. ຫ້ອງນ້ຳຫັ້ນ ຕໍ່ຢູ່ນີ້ ອອກໄປ ເບິ່ງ ດຽວນີ້ເຮົາຈະໄດ້ຂຸດອັນ ຂຸດມາເດ້ເນາະ. ຂຸດກໍບໍ່ຍາກ ແລ່ນຂຸດງ່າຍ. ຂຸດມາ ທໍ່ນີ້ເຮົາຈະເອົາທໍ່ຕົວໃຫຍ່ນີ້ເລີຍຫວາ? ຈຳເປັນນະ ເຮົາບໍ່ມີເນາະ. ມີ ທໍ່ນ້ອຍ ທໍ່ນ້ອຍເຮົາກໍມີຕຶກ ແບບວ່າມັນປັບ ມັນໃສ່ທໍ່ໃຫຍ່ນີ້ນະ. ທໍ່ນ້ອຍເຮົາກໍຮອດ ຫວາ? ອັນນັ້ນຄ່າເຄື່ອງເຂົາໂອນແລ້ວຫວາ? ອັນເຮົາໂອນບໍ່ໄດ້ ສະແກນບໍ່ໄດ້ ມີແຕ່ ບໍ່ ຂອງເຮົາ ແລ້ວເຮົາໄປແວະໂອນໃຫ້ກໍໄດ້. ໂຕສົ່ງ QR ເຮົາເດ້. ເດີ ດຽວຖືວ່າໄດ້ແລ້ວກໍລວມບິນເດີ ເສຍເດີ. ໂຕບິນໂຕນັ້ນດຽວໄປ ຄົບເນາະ ຫ້າຊຸດເນາະ. ແມ່ນ. ຫ້າເຕັນຫັ້ນ ຫ້າເຕັນ 50 ຊຸດ ເຕັນ 50 ໂຕະຕັ່ງ 50 ຊຸດ. ອໍ ເຕັນມີ 10 ເນາະ. 50 ແລ້ວບັດນີ້ມີຕັ່ງນີ້ຈັກຮ້ອຍຊຽວ? ຕັ່ງນີ້ 300 ໜ່ວຍ. 300 10 ໜ່ວຍ. ໂອເຄ ໂອເຄ ນັ້ນໆ ຊຽວເອີຍ ຂອບໃຈຫຼາຍ. ໂດຍໆ ເຂົາເອົາແມ່ໄປໂຮງໝໍພຸ້ນແຫຼະ. ໂອ້ ໂອ້ ມັນສົ່ງ QR ໃຫ້ເຮົາໂອນ ແລ້ວເຮົາຈະໂອນຕໍ່ ພາປະຕູ ໂດຍໆ ສົ່ງມາດຽວນີ້ເລີຍເດີ. ຂອບໃຈຊຽວ. ໄປພັກຜ່ອນ ໄປອ້າຍຄູນພັກຜ່ອນ ບົດອ້າຍຄູນຊິມ່ວນເນາະ. ມາຄົບກັນລະພີ່ນ້ອງເອີຍ ບາດນີ້ກໍຊິແມ່ນເນາະ ຍັງວຽກພຸ້ນຕຶ້ມ. ໂອ້ ພີ່ນ້ອງເອີຍ ຢ່າເຮັດໄດ້ເດີ ດຽວນີ້ ທາງຂັ້ນເທິງເພິ່ນໄດ້ແນະນຳເຮົານີ້ ທາງຂຶ້ນນີ້ ຢາກໃຫ້ອັນເຮັດຂັ້ນໄດ ເຮັດຂັ້ນໄດ ເຮັດຂັ້ນໄດ ແບບກົນເຮັດຂັ້ນໄດ ແລ້ວເອົາໄມ້ມາກັນ ຫຼືວ່າມັນຢ້ານອັນນັ້ນນະ ມັນຢ້ານເຂົາ ແລ່ນຄາເຈຕະຫຼອດ ພະລາດ. ໂອ້ ເຮັດຊະໄດ້ຫວາ? ເຮັດເລີຍ ເກັບໄມ້ເກັບຝຸ່ນ ຜູ້ເກັບເກັບ ຜູ້ຂຸດຂຸດ ຂຸດແບບວ່າເອົາໄມ້ ເອົາຂຸດແບບວ່າເອົາໄມ້ຕົວນີ້ຍ່ອງໄປ ເອົາຂຸດ ນີ້ໆ ໄມ້ເລັກໄມ້ນ້ອຍນີ້ນະ ກໍໄດ້ນະ ແບບນີ້ນະ. ບໍ່ ເຮົາໃສ່ເນາະ ຄວາມໝາຍວ່າແນວນີ້ ສົມມຸດວ່າເຮົາຕອກນີ້ນະເນາະ ຕອກນີ້ແລ້ວກໍກ່າຍຂຶ້ນນະ ແລ້ວກໍເອົາຂີ້ດິນໃສ່ເຊັ່ນນີ້ຊະນະ. ແລ້ວບໍ່ຕົວຈິງ ບາງເທື່ອເຮົາອາດຈະເອົາຂີ້ຊາຍແບບນີ້ໄປ ເຮົາຂຸດໄປຂີ້ດິນ ເອົາຂີ້ຊາຍນີ້ໄປໃສ່ກໍໄດ້ ນີ້ ເກັບໝາກຫີນນີ້ເນາະ ລອງເບິ່ງ. ຈ້າ ເຮັດຄືແບບອັນນັ້ນເນາະ ນີ້ເນາະ ເຮັດຄືເຈົ້າເວົ້າຫັ້ນນະ ກໍງ່າຍຄືກັນ. ລອງເບິ່ງຕົວຈິງເນາະ. ຄັນຝົນບໍ່ຕົກແລ້ວບໍ່ມີບັນຫາ ແຕ່ອັນນີ້ຝົນຕົກນະພີ່ນ້ອງ ຢ້ານແບບຝົນຕົກ. ເຮີ້ຍເນາະ ໂອ້ຍ ວຽກເລັ່ງຂະໜາດພີ່ນ້ອງເອີຍ. ແຕ່ທາງຕະແລງເຮົາບໍ່ໄດ້ຂຸດອັນໄດເນາະ. ມື້ນີ້ຮັດບໍ່? ຫຶ? ທ່ານ ຄັນເຮົາເຮັດນີ້ ບໍ່ກົຍ ນະ ຕອນແລກນີ້ເຢັນນີ້ເຮົາເຮັດຄັນໄດ ດຽວນີ້ ທ່ານຢາກໃຫ້ນ້ອງອັນຂຽນແບບວ່າຊື່ອັນແບບເຮືອນຫຼັງໃດເປັນ ເອົ້າ ສົ່ງໃຫ້ເບິດແລ້ວນະ ສົ່ງໃຫ້ເພິ່ນເບິດແລ້ວເດ້ ອ້າຍ ອັນລາຍຊື່ແຕ່ລະເຮືອນນະ ນ້ອງກໍເລີຍສົ່ງໃຫ້ອ້າຍແລ້ວ ອ້າຍ ລາຍຊື່ນັ້ນນ້ອງກໍເລີຍສົ່ງໃຫ້ອ້າຍໝົດແລ້ວ ແຕ່ລະເຮືອນນະ. ອໍ ຄອບຄົວໃດນະ ອັນນີ້ລະແມ່ນ ຈົດໃຫ້ແລ້ວ ອັນນີ້ຄອບຄົວທີໜຶ່ງແນ່ ນ້ອງໄລ່ທາງນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຈົດເອົາເປັນ ແມ່ນແຫຼະ ຫຼັງທີຫ້າ ຫຼັງສຸດທ້າຍນີ້ ໂດຍ ຫຼັງທີຫ້າ ຫຼັງເທົ່ານັ້ນນະ ນ້ອງເຮັດລຽນມານະ ໄລ່ຕາມລາຍຊື່ແລ້ວແຫຼະ ຖືກແລ້ວ ລາຍຊື່ແທ້ອ້າຍມີແລ້ວ ແຕ່ວ່າ ຖືວ່າທ່ານຜູ້ຊົມເນາະ ແລ້ວພວກເຮົາກໍວ່າເລື່ອງແຈກບັດເຊີນ ວ່າເລື່ອງໂຄງການຫຍັງຕ່າງ ພີ່ນ້ອງ ໂອ້ ຈົນຢາກກິນເຂົ້າ ພີ່ນ້ອງເນາະ ກໍຊິໄດ້ໄປກິນເຂົ້າກ່ອນ 12 ໂມງ 44 ນາທີ ໂອ້ ຊິຊ່ວຍກັນເນາະ ອ້າຍຄູນເນາະ ອັນນີ້ຖືວ່າຈະເປັນບ່ອນທີ່ອັນເຮົາຈະເຄື່ອນເອົາມ້າງອອກ ພີ່ນ້ອງເອີຍ ພໍຈະໄດ້ເຮັດອັນບາສີສູ່ຂວັນຢູ່ນີ້ເນາະ. ພຸ້ນ ນາຍຊ່າງເພິ່ນກໍທາສີຢູ່ພຸ້ນ ໂອ້ໂຖ ເຫັນບໍ່ນະ ທາສີລຽບຮ້ອຍລະ ເລີ່ມທາສີກັນເນາະ ອັນນີ້ກໍຈະເຮັດບ່ອນບາສີສູ່ຂວັນ ແລ້ວກໍໄດ້ນ້ຳລ້າງເຊັດດີໆ ຂີ້ໄກ່ເນາະ ໂດຍ ຈາກນີ້ເຮົາຈະໄດ້ເຄື່ອນຍ້າຍອອກຫັ້ນ ສູ້ໆ ໄດ້ຄຳໜ້ອຍເດີ ອ້າຍອອກພາກໍຈະໄປກິນເຂົ້າກ່ອນ ອ້າຍ ຊ່ວຍກັນເດີ ມື້ອື່ນມື້ຮືກໍໄດ້ມ່ວນນຳກັນລະ. ຈັດເຄື່ອງເຂົ້ານີ້ພີ່ນ້ອງເອີຍເນາະ ມື້ອື່ນຈັ່ງລ້າງກໍໄດ້ເນາະ ໂອ້ຍ ໄປ ເຮົາກໍຊິໄດ້ອອກໄປກິນເຂົ້າກິນນ້ຳ ແລ້ວກໍຍັງບໍ່ແລ້ວເດ້ພີ່ນ້ອງ ວຽກເນາະ ນີ້ແຫຼະ ໄປຢູ່ໃສກໍມີປາກມີທ້ອງຈັ່ງຊີ້ແຫຼະພີ່ນ້ອງເອີຍ ໂອ້ ບ່າວບຸນນຳຈົນສັ່ນເລີຍ ຢາກກິນເຂົ້າ ວຽກກໍຫຼາຍພີ່ນ້ອງເອີຍ ບ່າວຕຽງກໍສົ່ງຂ່າວມາວ່າ ບາງເທື່ອກໍຈະໄດ້ເລື່ອນມື້ມາແດ່ເນາະ ນີ້ ໄປຄລີນິກແລ້ວນັ້ນພີ່ນ້ອງເອີຍ ໂດຍ ໂດຍ ບ່າວບຸນນຳ ມີແຕ່ຖ້າວ່າມັນຄາດເຄື່ອນ ມັນມີການເລື່ອນກະບໍ່ວ່າກັນເດີ ບ່າວບຸນນຳເດີ ເພາະວ່າຂ້ອຍກະຕອນນີ້ນະມາຄລີນິກ ເຈັບຫົວແຮງຫັ້ນນະ ໄຂ້ຂຶ້ນແຮງ ກໍເລີຍມາໃຫ້ເຂົາກວດເບິ່ງເລືອດກ່ອນ ມາສັກຢາຢູ່ຕອນນີ້ ກໍເລີຍຢ້ານວ່າມັນມີການຄາດເຄື່ອນ ຖ້າມັນບໍ່ທົ່ງບໍ່ທັນ ມື້ນີ້ກະບາງທີກະມື້ອື່ນເດີ ສຸດແຕ່ວ່າຢາກໄປ ຂ້ອຍກະໄດ້ຕຽມເຄື່ອງຕຽມຂອງໄວ້ເບິດແລ້ວ ແຕ່ວ່າໄຂ້ກະຂຶ້ນແຮງສອງສາມມື້ແລ້ວ ບັດມື້ນີ້ບັດມາແຮງ ກໍເລີຍມາສັກຢາ ໂດຍ ບ່າວຕຽງໄປຄລີນິກພີ່ນ້ອງ ໂອ້ ຂໍໃຫ້ດີໄວໆເດີບ່າວຕຽງເດີ ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ ຖືວ່າອອກມາເນາະພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວກໍອອກມາ ກໍລຸຍງານຕໍ່ ໂອ້ ວຽກຫຼາຍຂະໜາດເນາະ ເບິ່ງອັນເຮົາໄດ້ນ້ຳມາຫົດໄດ້ນີ້ນະເນາະ ຫົດຂີ້ໄກ່ ໂອ້ ຫົດໝົດແລ້ວ ປາດ ເກັ່ງກະດອກ ຊົມເຊີຍເດີ ວຽກຜູ້ຍິງເດີນີ້ເດີ ມອບຜູ້ຍິງເດີ ຕໍ່ໄປເດີ ແໜ ພີ່ນ້ອງເອີຍ ເປັນທາງອັນນັ້ນເດ້ເນາະ ເປັນທາງຄືກວ້າງນະ ບັດນີ້ນະ ເອົາອອກນະເນາະ ເອົາມັນແຫ້ງແລ້ວ ບັດນີ້ເຮົາເອົາສາດ ແປວ່າມັນແຫ້ງແລ້ວ ເຮົາຈະເອົາສາດໄປປູນະ ໂດຍ ເອົາແມ່ນ ເອົາສາດມາປູ ຖືວ່າເຮົາຈະໄດ້ບາສີສູ່ຂວັນຢູ່ນີ້ ກໍຖືວ່າຈັດງານແຕ່ງກໍລຽບຮ້ອຍຢູ່ນີ້ ຂຶ້ນເຮືອນກໍຢູ່ນີ້ ບຸນມີກໍຍ່າງຢູ່ນີ້ ນີ້ ເຮືອນຍ່າແມ່ຈັນດາລີ ຄຳວົງສາເຮົານີ້ ພີ່ນ້ອງເອີຍເນາະ ກໍຖືວ່າເປັນທຸກຢ່າງ ໂອ້ລົມວຽກງານທຸກຢ່າງ ໂອ້ ເອົານັ້ນອອກແລ້ວກວ້າງເວີຍ ເອົາ ມັນແຫ້ງແລ້ວກໍກວດເດີສາວນົກເດີ ໄປ ເຮົານີ້ເວົ້າເລື່ອງຕໍ່ນ້ຳຕໍ່ເນາະ ໄປເບິ່ງວຽກຢູ່ເທິງເພິ່ນ ເພິ່ນເທແລ້ວນີ້ ນີ້ພີ່ນ້ອງເອີຍ ໂອ້ ຫຍຸ້ງຂະໜາດເລີຍ ວຽກຫຼາຍໂພດມື້ນີ້ນະ ນີ້ ອັນນີ້ກໍເທແລ້ວເນາະ ສອງມື້ທັນແຫ້ງຢູ່ ພໍບໍ່ ພໍ ຄິດອັນໝາກແຮ່ນະພໍ່ ພໍບໍ່ ຫີນແຮ່ນະ ພໍນີ້ ແຂນແດ່ເນາະ ແຂນແດ່ ບາດນີ້ພໍດີ ເບິ່ງໂລດຫຼັງນັ້ນນະ ປະຕູນະ ແລ້ວແລ້ວເດ້ ຫຼັງນັ້ນ ໂອ້ ແລ້ວແລ້ວເນີ ປາດໂທ້ ແໜ້ນລຽບຮ້ອຍ ພີ່ນ້ອງເອີຍ ປ້າ ງາມແທ້ ເຮືອນສາວຕິກນີ້ພຸ້ນນະ ໂອ້ ສຸດຍອດເນາະ ມີສອງປະຕູ. ອ້າຍ ຢ່າຮ້ອງແຮງອ້າຍ ລູກຕື່ນອ້າຍ. ເມື່ອອັນນີ້ຄັນໝົດແລ້ວ ເຮົາເອົາໄປຖົມອັນນັ້ນ ບັດນີ້ ເຮົາໄປຖົມຢູ່ອັນໜອງພຸ້ນ. ພໍ່ ຖືວ່າໝົດແລ້ວເນາະພໍ່ ຂີ້ຊາຍນີ້ເນາະ. ບໍ່ມີອັນໃສ່ແລ້ວເນາະ ບາງທີນັ້ນເນາະ ຜູ້ລູກເອົາໄປຖົມນັ້ນເດີ ເພາະວ່າມັນຢ້ານບ່ອນຟອນ ຢ້ານມັນຊິປຽກອະ. ບໍ່ໄດ້ເອົາລໍ້ມາ ເອົາລໍ້ມາໃຫ້ຍູ້ໆ ເອົາກອງນັ້ນຊະກໍໄດ້. ອັນກອງນັ້ນຢ້ານມີແຜ່ນ ແລ້ວຈະເອົາເທນະ ເອົາກອງນັ້ນເລີຍກໍໄດ້. ມັນປົນຂີ້ດິນຢູ່ແລ້ວຕົວນັ້ນນະ. ເທແລ້ວ ອັນນີ້ລູກກໍຊິເອົາໃສ່ຫັ້ນເລີຍນະ ແລ້ວບາງເທື່ອກໍເຊັດຄັນໄດ ແລ້ວເອົາໝາກຫີນໃສ່ໆຂຶ້ນ ເພາະວ່າເພິ່ນແນະນຳເມື່ອກີ້ ມາກົດວຽກເມື່ອກີ້ໃຫ້ເປັນຄັນໄດພີ່ນ້ອງ. ເອົາໝົດແລ້ວເດ້ນີ້. ໂອ້ ແມ່ນໆໆໆ ອັນໃດເອົາໄປໃສ່ພຸ້ນ. ເອົາ ອັນນີ້ມັນໃສ່ຫຍັງ? ອໍ ໝົດເນາະ. ທໍ່ 18 ໄດ້ຢູ່. ເບິ່ງໄປເບິ່ງວຽກຕື່ມກ່ອນເນາະ. ໂອ້ ຫ້ອງນ້ຳເຮົາກະທາສີລຽບຮ້ອຍພີ່ນ້ອງເອີຍເນາະ. ສີຂາວ ສີສົດໃສ ສີບໍ່ມີພິດບໍ່ມີໄພ ສີໄຮ້. ປາດໂທ້ ລຽບຮ້ອຍ. ແລ້ວກໍໄດ້ມານ້ຳມາໃສ່ລ້າງລຽບຮ້ອຍ. ມື້ອື່ນມາເກັບອະນາໄມ. ເບິ່ງ ບັດນີ້ເຮົາກໍຈະເວົ້າເລື່ອງອັນທໍ່ນ້ຳນີ້. ປາເບິ່ງ ບໍ່ໄດ້ຕິ ໄດ້ເນາະ ໄດ້ເຮົາອັນນັ້ນ. ແຕ່ວ່າດຽວນີ້ນະ ເບິ່ງ ຫັ້ນເຮັດສະແດງວ່າ ເຮີ ເຮົາຊິເອົາມາທາງນັ້ນໂອ ບັດນີ້ ຕໍ່ນ້ຳ ຂຸດໂອ ເນາະ ໄອ້ ໃສ ກ່ອນ ອັນນັ້ນນະ ມາເຮັດອັນນີ້ກ່ອນ ເອົາ ຕໍ່ໄປຫຍັງ? ເຮົາມາ ນ້ຳມາລ້າງອັນນັ້ນຫັ້ນ. ອໍ ລ້າງຕູບນະ. ເອົາ ບໍ່ແມ່ນລ້າງເທື່ອໜຶ່ງລະ ລ້າງມັນຂີ້ໄກ່ຍັງເຕັມຢູ່ຫັ້ນນະ ເຂົາບໍ່ກວາດຂີ້ໄກ່ອອກກ່ອນ. ເນາະ ສຳຄັນແມ່ນໂຕນີ້ເດ້ນີ້ນະ. ເບິ່ງ ເຮົາໄດ້ອັນນັ້ນຊະເນາະ. ຫຶ? ເລັ່ງມາໃສ່ນີ້ບໍ່ ຕົວນ້ຳນະ. ແລ້ວວ່າໄອ້ວ່ານີ້ ຢ່າ ກົ້ນຄືເກົ່າບໍ່? ອັນນັ້ນມັນໄປແນວນັ້ນລະ ກົ້ນມາຄືເກົ່າເລີຍ. ເບິ່ງ ເຄີຍໄຫຼກັບອ້າຍເຟືອງ ມານີ້ ນ້ອງຊິຂໍອະນຸຍາດບອກວຽກໄວ້ ເພາະທີ່ເຮົາຈະໄດ້ອອກໄປເອົາທໍ່ ຊື້ທໍ່ຍາວມາໃສ່ເລີຍ. ເອົາອັນທໍ່ແບບນີ້ມາໃສ່ເລີຍເນາະ. ເບິ່ງບັດນີ້ ມັນທໍ່ໜຶ່ງມັນຍາວຈັກແມັດກໍເຮືອນີ້ນະ? 4 ແມັດເນີ. ເບິ່ງລອງແທກດູ ເບິ່ງຈັກແມັດນີ້. ຊິໄປຊື້ອັນທໍ່ຂອງແທ້ນະມາໃສ່ ມີແຕ່ກົ້ນ ກົ້ນແລ້ວນ້ອງຈະໄປຊື້ທໍ່ແບບນີ້ມາໃສ່ນະ. ເອົາຢູ່ນີ້ກໍມີຕິ ຢູ່ໃສ? ມີຈັກອັນ? ເອົາມາແມ ຄັນມີນະ. ມີ ແລ້ວວ່າຢູ່ຫົງຢາງ ຫາຫຍັງທໍ່ນີ້ໄປຢູ່ທົ່ງຢາງ. ໜຶ່ງ ສອງ ສາມ ສີ່ 1 ແມັດ ໜຶ່ງ ສອງ ສາມ ສີ່ ສອງ ໜຶ່ງ ສອງ ສາມ ສີ່ ສາມ ໜຶ່ງ ສອງ ສາມ ສີ່ ສີ່ ໜຶ່ງ ສອງ ໂອ້ ຫ້າທໍ່ ປະມານຫ້າທໍ່ຊະ ປະມານຫ້າທໍ່ ຈະໄດ້ແລ່ນອອກໄປເອົາກ່ອນເດີ ຢ່າ ພາກັນກົ້ນຕາມຂອງເກົ່ານີ້ແຫຼະ ມັນມີຂອງເກົ່າຢູ່ດອກ ກົ້ນລົງປະມານຄືບໜຶ່ງກໍໄດ້ລະ ພໍແຕ່ເຮົາຖົມໄດ້ນະ ເຫັນບໍ່? ນີ້ໆ ກົ້ນຕ່ຳນີ້ເດີ ນີ້ ກົ້ນນີ້ ເພາະເຮົາຈະມາຕໍ່ນີ້ເນາະ ເຮົາກົ້ນນີ້ຊື້ໂຕເກົ່າເລີຍເດີ. ໂອ້ ອັນນັ້ນມີອັນນັ້ນບໍ່? ອັນນີ້ແທ້ກົ້ນໄປຮອດຫັ້ນ ມັນເຫັນອັນ ເຫັນໂຕເກົ່າໃສ່ແລ້ວປະຫັ້ນເລີຍເດີ. ໂດຍ ເພາະມັນເກາະຮອດແຕ່ເຂດອັນໜຶ່ງບໍ່ເນາະ. ນີ້ຕາມຮອຍເກົ່ານີ້ເດີ ນີ້ມັນຈະມີຮ່ອງນີ້ ນີ້ ໂອ້ ຍັງຝັ່ງນີ້ໄດ໋ ບັດນີ້ນະ ເບິ່ງເດີ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ຫ້າ ຫ້າແລ້ວຫົກ ເອົາຫົກອັນ ຫົກທໍ່ ຫົກທໍ່ເນາະ ຫົກທໍ່. ເວລາເຮົາແລ່ນນຳເຂົາ ເຮົາປິດຕົວນີ້ໄວ້ກໍໄດ້ ໄອ້ເສຍ. ປ້າ ມັນບໍ່ແມ່ນແນວໃດ ກັນເຂົາຕໍ່ ມັນຕໍ່ຕົວນີ້ເພຍ ຕໍ່ສາຍ ຮະ. ແຕ່ວ່າເຮົາ ນີ້ ດຽວມາຕໍ່ ຕໍ່ສະນີ້ນີ້ນະ. ເຂົານີ້ນຳ ຕໍ່ສະນີ້ໄດ້ນີ້ນະ ນຳເຈົ້າຂຸດມາເຂົານີ້. ພໍເປືອງອີກແລ້ວນີ້ ຫຼືວ່າເຮົາ ຄັນເຮົາຈະບໍ່ຕັດນີ້ແລ້ວໄປເອົາເຂົ້າຫຸ່ນ ໄອ້ ຄັນເຮົາເອົາເຂົ້າຫຸ່ນກໍໄດ້ ເຮົາເອົາເຂົ້າຫຸ່ນແລ້ວເຮົາຈະປິດຕົວນີ້ນີ້ ມັນຈະເປັນລ່ອນປິດ. ນີ້ນະ ເຮົາກໍໄດ້ອັນປິດເປີດ ເວລາຫົດເຮົາກໍໄດ້ປິດໄດ້ເປີດຄືເກົ່າ. ແຕ່ເຮົາຕໍ່ໃສ່ນີ້ ແຕ່ວ່ານີ້ນະ ລາວເຮັດຕໍ່ເຂົ້ານີ້ນີ້ນະ. ນັ້ນແຫຼະ ຕົວສູນລວມນີ້ນະ. ຕໍ່ເຂົ້າມານີ້ເລີຍ ອັນນີ້ກໍໄປຫ້ອງນ້ຳນີ້ນະ ອັນນີ້ກໍໄປສວນໝາກແຕງນີ້ນະ. ຢ່າ ອັນນີ້ກໍ ຫຼືວ່າຊິບອກ ສວນຜັກ ຊ່ວງອັນນີ້ເຮົາຂຸດເອົາເສັ້ນຕົວນີ້ເລີຍໃສ່ເລີຍບໍ່? ເຈົ້າບໍ່ຢາກອັນນັ້ນກໍເອົາດຶງໄປນີ້ ດຶງຊື່ນີ້ກໍໄດ້. ດຶງຊື່ນີ້ ແລ້ວກໍຂຸດເນາະ. ຂຸດຊື່ນີ້ໄປເລີຍ ບໍ່ຕ້ອງໄປຫຸ່ນນຳ. ແມ່ນ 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 ໂອ້ ແມ່ນລະ ເຮົາບໍ່ໄດ້ຊື້ລະ ແມ່ນ ຂຸດນີ້ເລີຍ. ອັນເພິ່ນກໍບອກວ່າໃຫ້ຊື້ປີນີ້ນະວ່າ. ຊື້ຍັງເລີຍນະ. ເອົາ ຊື້ດຽວນີ້ເບິ່ງ ດຶງມັນຊື່ໆເດີນ້ອງເດີ ຊື່ໆເລີຍ. ແໝ ບໍ່ໄດ້ ບໍ່ ໃສ່ໜ້ອຍ ນ້ຳບໍ່ແຮງ ເຮົາຕ້ອງແບບວ່າເຮົາໃສ່ຄວາມນ້ຳແຮງມັນທັງມາເດ້ເນາະ. ເບິ່ງ ເອົາ ຊື່ໆ ເທວະດາຮ້ອງໃສ່ແລ້ວ. ໂອ້ຍ ເອົາ ຖືວ່າແນວນັ້ນພີ່ນ້ອງເນາະ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ເພາະວ່າຫຼາຍວຽກຫຼາຍງານນະພີ່ນ້ອງເອີຍ ຈະໄດ້ເບິ່ງໃນຕອນຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.